ສະຫຼາປຽດປະມານວ່າປະຫຼາມັນຈະໜຶ່ງຈີນບົກເດີ. ເອີ ບົກ ຈີນ ຈະມາຈ້າ. ເອີ ແບບນັ້ນນະ. ທຳໄມລະຈາກລາວ ທຳໄມຈາກລາວ ທຳໄມກະແກະຈາເລີຍກະເບິ່ນ. ເອີ. ເອີ ໄຄຢູ່ບາດນີ້ ເອີ ແໜ້ນຕຶງໆ ໄຄຢູ່ ເນາະ. ເອີ ລອງເບິ່ງເອົາ ທົດສອບແຫຼະ. ລອງເບິ່ງຄັກ. ແມ່ນຫຍັງນັ້ນ? ຂຶ້ນເອົາແກ້ວກ່ອນ ຊື້ແກ້ວກ່ອນ. ອໍ ເກີບ ຄືເຊື່ອງໄວ້ຄັກແທ້ຕູ້. ແກ້ວໄດ້ ເອີ ໄດ້ອ້າຍ. ຮະ? ແກ້ວ. ເກີບນີ້ແກ້ວ. ແມ່ນຊັ້ນບໍ່? ເວົ້າໄປແລ້ວບາດນີ້. ໜ້າຢ້ານກະຈະລັກເອົາໄປກະຄືກະແມ່ນ. ເອີ. ກະຈະເຄຍເອົາເດັກນ້ອຍເດ້. ເອີ ເດັກນ້ອຍຂີ້ດື້. ເອີ ເດັກນ້ອຍຂີ້ດື້ກະຈະເຄຍ ກະຈະເອົາໄປ. ຢ້ານເຂົາມາລັກເອົາເກີບໄປ ກໍເລີຍເອົາຂຶ້ນໄວ້ໃສ່ກະສອບຢູ່ເທິງພຸ້ນ. ເອີ. ເອີ ບັດຍາມຢາກໃຊ້ແລ້ວກໍໄປຈົກເອົາແລ້ວຖືໄປບາດນີ້. ຖ້າຖອດໄວ້ຈັ່ງຊີ້ນີ້ ເດັກນ້ອຍມາລັກເອົາເນາະ. ລັກເອົາແທ້ວ່າ. ເຕະບອກ ຮະ? ໂອ້ ເສດໄມ້ນີ້ບໍ່? ເອົາໄວ້ຈຸພື້ນຫຼັງໄຟບໍ່? ເອີ ເອີ ເກັບໄວ້ຕູ້ເອີຍ ຊັ້ນກໍໄດ້ ເອົາໄວ້ໃຊ້ໄວ້ຊອຍ. ເຮົາເວົ້າຢູ່ ພໍແປ້ງແລ້ວ. ກູໄປທຳໄມເດ້ ບໍ່ໄດ້ງານໄດ້ເຮັດຫຼັງມາ. ຕົ້ມບໍ່ເຮີ້ຍ ຕົ້ມບໍ່? ຕົ້ມກໍຕົ້ມແລ້ວໄປ ໄກ່ໃຜນີ້ນະ. ເອີ ແມ່ຕູ້ປູກຢາບໍ່ນີ້ກຶ? ອັນນີ້ນະ ອັນຢາເພິ່ນຄ້ຽວເຂົ້າໝາກຫັ້ນບໍ່? ໂອ້ ເອີໆ ຍັງບໍ່ທັນປູກບໍ່? ເສຍຫຍ້າເອົາຊື່ບໍ່ ຫຼືວ່າຈັ່ງໃດ? ປູກນຳແດ່ບໍ່? ນີ້ເດ້ຕົ້ນນີ້ພີ່ນ້ອງ ມື້ແລ້ວເພິ່ນກໍເລັດໃບມັນມາ ແລ້ວກໍຊອຍໆ ແລ້ວກໍຕາກຊີ້ບໍ່? ເອີ ເອີ ທາງນີ້ຂອງໃຜຊະໂຕນີ້ນະ? ຂອງເຂົາເຈົ້າບໍ່? ໂອ້ ເບິ່ງແດ່ພີ່ນ້ອງ ກຳລັງຕິດນະ ທາງນັ້ນກະເນາະ. ເຂົາເຈົ້າຂໍປູກເດ້. ເອີ ເພິ່ນຂໍປູກນຳ. ແມ່ນ ເຮືອນຫຼັງນີ້ ນີ້. ໂດຍ. ເອີ ປູກບໍ່ແລ້ວກະຄືເອີຍ ຄຳໂຕມັນ ເອົານີ້. ໂດຍ ສະບາຍ ສະບາຍດີລະ. ຖ້າວ່າໂຕມັນຫົດນ້ຳມັນ ປູກຫຍັງ? ຊິວ່າຈັ່ງໃດພີ່ນ້ອງເອີຍ ເພື່ອນໝາກແຕງໂມນີ້ພັດມັນຕ້ອງໄດ້ໃຊ້ນ້ຳຫຼາຍເນາະ. ບໍ່ເຄີຍປູກແຕງໂມ. ບໍ່ເຄີຍບໍ່? ແມ່ນ. ເວົ້າອີ່ຫຼີນະ. ບໍ່ເຄີຍປູກແຕງໂມຍາມແລ້ງເທື່ອ ຍັງບໍ່ເຄີຍຈັກເທື່ອ. ຢ່າວ່າແຕ່ໂຕໄດ້ ຄືກັນເດ້ ຍັງບໍ່ເຄີຍເທື່ອໄດ້ປູກແຕງໂມນີ້ ຈັກເປັນແນວໃດ ຈັກຊິເປັນໝາກນ້ອຍຫຼືໝາກໃຫຍ່ ຈັກຊິໄດ້ກິນຢູ່ບໍ່ ຫຼືວ່າແນວໃດ. ປູກຍາມມັນ ເຂົາເຈົ້າປູກໃສ່ໄຮ່ຫັ້ນເຄີຍຢູ່. ເອີ ເປັນຢູ່ ຊ່ວງນັ້ນຫັ້ນນະ. ໂດຍ. ຊ່ວງນີ້ສ່ວນຫຼາຍເພິ່ນກໍປູກ ມັກປູກຊ່ວງນີ້ແຫຼະ ແລ້ວເຂົ້າແລ້ວນ້ຳ ແລ້ວກໍຂຸດຕາມໄຮ່ນານະ ຂຸດຂຸມມັນນະນະ. ແລ້ວກໍປູກບາດນີ້ ໄມ້ເດ້ ເຂົາເຈົ້າຊື້ ຜາແຍງ ເພາະອັນນີ້ພໍໄດ້ປູກກັນຢາເນາະ. ໂດຍ. ຜູ້ເພິ່ນຄ້ຽວຄຳໝາກຫັ້ນເດ້ພີ່ນ້ອງ ແລ້ວກໍຜູ້ເພິ່ນສູບຢາປຸກຢາເມົາຫັ້ນແຫຼະ ກໍແມ່ນໂຕນີ້. ໂອ້ ມີຕູ້ປູກຢູ່ເປັນໃບບັກໃຫຍ່. ບໍ່? ໂດຍ. ມັນງາມ ປີກາຍນີ້. ເອົາ ເພາະວ່າດິນ ເຕັມໄຮ່ເລີຍ ເຕັມໄຮ່ນີ້. ແມ່ນ ແຕ່ວ່າເຮົາບໍ່ໄດ້ເຮັດຈັ່ງຊີ້ ບໍ່ໄດ້ເຮັດຄົວ ບໍ່ໄດ້ອ້ອມ. ແມ່ນ ປູກແບບທຳມະດານີ້ ເອົາແບບທຳມະຊາດໄດ້ດີເນາະ. ໂດຍ. ຄັກແນ່ດີ. ໄປ ໄປເບິ່ງກັນທາງອ້າຍຊ່າງເຮົາກ່ອນພີ່ນ້ອງ ເປັນຈັ່ງໃດແດ່ ເພິ່ນແກ້ໄຂໄດ້ລະບໍ່ ຫຼືວ່າຈັ່ງໃດ? ພໍດີ ມັນຜູ້ຈັດການ ອັນນັ້ນບໍ່ ເບ້ຍມັນນະ? ໂດຍ. ອໍ ເຕັມກະຊາມຢູ່ພີ່ນ້ອງເອີຍ ເບ້ຍພິກນຳແດ່. ນີ້ແຫຼະ ອັນນີ້ກໍເປັນກອກລວມເນາະ ທາງ ພາກລັດເພິ່ນຊ່ອຍ ພີ່ນ້ອງ ເພິ່ນຊ່ອຍ ມີແຕ່ຊ່ອຍແນວໃຫຍ່ໆ ຈັ່ງຊີ້ແຫຼະເນາະ ໃຊ້ນຳກັນເບິດໝູ່ບ້ານ. ຜັກບົ່ວ ຜັກຫອມ ເບິ່ງນີ້ ງາມແລ້ວ ຢູ່ໝ່ອງນີ້ມັນມີຄອກຂີ້ງົວ. ໂດຍ ເດ້ ຜັກບົ່ວ ເນາະ ໝາກຖົ່ວ ໝາກເຜັດ ໝາກແຕງ ໄດ້ການເລີຍນີ້ນະ. ຍັນແກ້ໄຂບໍ່ໄດ້ຢູ່ ເບິ່ງນີ້ພີ່ນ້ອງ. ຮະ? ວ່າຢາກຖາມຢູ່ ອັນມັນມີແບ້ຕົວໜຶ່ງ ແບ້ໄດ້ລູກນັ້ນນະພີ່ນ້ອງ ງາມຊ່ຳເນາະ ລູກມັນເນາະ. ລູກລາວມີແຕ່ຕົວກັນກັນ. ຄັກແນ່ເດພີ່ນ້ອງເອີຍ ມັນມີຕົວໜຶ່ງ ບໍ່ຮູ້ວ່າແບ້ໃຜແຫຼະ. ຕົວໃດ? ເຊືອກຄາຕີນມັນນະ. ບ່ອນໃດເຫັນ? ເອົ້າ ມັນຜ່ານໜ້າເຮືອນອັນແມ່ຕູ້ນີ້. ແບ້ສີຫຍັງ? ສີແບບຊີ້ແຫຼະ. ໂອ້ ໃສ່ແບ້ນີ້ຊາວເດີ. ຈະແມ່ນບໍ່ຈັກແຫຼະ ຜູກກັບຜູ້ດີ ຜູ້ດີອັນນັ້ນຊ້ຳ. ໂດຍ ສີຄືກັນກັບແບ້ຄືເລີຍເດ້. ແມ່ນໆ ແມ່ນ ຄ້າຍໆກັນນັ້ນແຫຼະ. ເຮັດຫຍັງນີ້ເນາະ. ໂອ້ ຖອກນ້ຳກິນນ້ຳ. ຮະ? ຖອກນ້ຳກິນ ຖອກນ້ຳກິນນ້ຳ. ປາກນ້ຳກິນນ້ຳ. ຮະ? ອັນໃດກໍຕູ້? ໂດຍ ປາກນ້ຳກິນນ້ຳ. ປາກນ້ຳກິນນ້ຳ. ໂອ້ ໜຶ້ງແລ້ວບໍ່ເຂົ້າແລງນັ້ນ? ຍັງບໍ່ມີໄຟ. ຍັງບໍ່ມີກະໄຟ. ເອົາເຮັດແນວໃດບາດນີ້ຈັ່ງຊິໄດ້ກິນເຂົ້າແລງ? ຈັກ ບໍ່ມີໃຜດັງໄຟ ບໍ່ໃຜກໍຢາກດັງ. ນີ້ເຮັດຈັ່ງໃດ ເຮັດແນວໃດເດ້ບາດນີ້ເນາະ? ໂອ້ ມັນໃໝ່ແລ້ວເຮີ້ຍ ເປັນກະຕູບແລ້ວ. ໝັ້ນໃຈວ່າຢູ່ບໍ່ຕູ້ບາດນີ້? ໝັ້ນໃຈຢູ່ແລ້ວ 100 ເປີເຊັນ. ປັບໝາກສິບເລີຍເນາະ. ອາຈານ ອາຈານຖາມວ່າ ອາຈໍກິນຫຍັງນັ້ນ? ບໍ່ໄດ້ຫາກິນ ສັ່ງວ່າມີແນວກິນ. ໂອ້ ມັນຂຶ້ນໄປເຮັດຫຍັງຊັ້ນນະ? ຫາກິນເຂົ້າສຸກເຂົ້າສານບໍ່ມີ. ຫາກິນເຂົ້າສຸກເຂົ້າສານ ມັນບໍ່ມີ. ໂອ້ຍເນາະ ແນວບໍ່ມີ. ແລ້ວລະບໍ່ກ່ຽວເຂົ້ານັ້ນນະ? ຮຽບຮ້ອຍບໍ່ບາດນີ້? ຮຽບຮ້ອຍ. ນີ້ ຮຽບຮ້ອຍ. ໄດ້ຈັກສອບ? ສັກອັນນັ້ນ ສາມຄົນ ສີ່ຄົນ ຕົວຮຽບຮ້ອຍ. ເພິ່ນໄປກ່ຽວຊ່ອຍສີ່ຄົນ. ກໍເລີຍແລ້ວໄວບາດນີ້. ຮຽບຮ້ອຍ. ຮຽບຮ້ອຍ. ມື້ໃດປັ່ນ? ມື້ອື່ນ ມື້ຮືພຸ້ນແຫຼະ. ມື້ອື່ນ ມື້ຮື. ຫາລົດມາປັ່ນບໍ່? ໃຜມາຊ່ອຍນັ້ນນະ? ໃຜມາຊ່ອຍ? ອັນທາງເຮືອນຫຼັງ ຄືນາງເຂົາເຈົ້າ ລູກໃພ້ເຂົາເຈົ້າ. ລູກໃພ້ແມ່ຕູ້ນີ້ບໍ່? ໂອ້ ລູກຫຼານມາຊ່ອຍ. ໃຜຄື ຄືບໍ່ຮູ້ ຄືບໍ່ຮູ້ ຄືບໍ່ຮູ້. ບໍ່ ລາວບໍ່ໄດ້ໄປ ລາວບໍ່ໄດ້ໄປ. ເຂົາແຕ່ລູກໃພ້ເຂົາເຈົ້າເຮືອນໄກຫັ້ນ. ກໍເຮືອນນີ້. ກໍມາກ່ຽວຊ່ອຍສອງມື້ ມາກ່ຽວຊ່ອຍສອງມື້. ກໍເລີຍແລ້ວຮຽບຮ້ອຍບາດນີ້. ສອງມື້ສາມມື້ກໍຈະຊ່ອຍ. ນີ້ ກໍແລ້ວ ແລ້ວຮຽບຮ້ອຍເລີຍ. ເຮືອນໃຕ້ນີ້ສາມມື້ ເຮືອນເໜືອສອງມື້. ແລ້ວ ແນ່ ກະວ່າຊິໄດ້ຫຼາຍຢູ່ບໍ່ປີນີ້? ປະມານຈັກສອບ? ກະວ່າໄດ້ດອກ ອັນ 10 20 10 20 ສອບ. ໂອ້ ໄດ້ 10 20 ສອບນີ້ຫຼາຍເດ້ເນາະຕູ້ເນາະ. ກຸ້ມກິນຢູ່ບໍ່ຫຼາຍຄົນຊ້ຳ? ບໍ່ກຸ້ມກະແຍະໄດ້ເຄິ່ງໜຶ່ງ ໄດ້ກິນເຄິ່ງໜຶ່ງ ຍັງເຄິ່ງໜຶ່ງ. ໄດ້ກິນບໍ່ກຸ້ມກະເຕີບໜຶ່ງແລ້ວວ່າຕິ. ວ່າໄດ້ 11 12 ມັນຮອດແລ້ວກໍໄດ້ຊື້ຈັກອຶຂາຍ. ຮອດບໍ່ແຕ່ລະປີ? ແຕ່ລະປີຮອດ. ຮອດຢູ່ບໍ່? ບາງເທື່ອໄດ້ 11 ເບິດນັ້ນນະ. ພໍດີຕໍ່ເຂົ້າໃໝ່ເລີຍບາດນີ້. ບາງເທື່ອກໍໄດ້ເກົ້າ. ແລ້ວແຕ່ເນາະ ບາງເທື່ອກໍເດືອນ 9 ເດືອນ 10 ນີ້ກໍເບິດແລ້ວເຂົ້ານະ. ບັດເບິດແລ້ວເຮັດໄດ້ຊັ້ນຕູ້ ຫາໃສກິນນະ? ຢູ່ຊື່ໆ ໃຜມັນນອນໃຜນອນມັນ. ມັນຊິນອນຫຼັບຢູ່ບໍ່ ເຂົ້າບໍ່ໄດ້ກິນ? ຫຼັບເດ້ພີ່ນ້ອງເອີຍ. ຫຼັບຢູ່ບໍ່? ຫຼັບ ປະຕິເສດຊະ. ຕື່ນມາບໍ່ຫິວບໍ່ຊະ? ຕື່ນມາກໍບໍ່ໄດ້ຫາກິນ ບໍ່ໄດ້ຫາເຂົ້າ ຫາກິນແຕ່ແນວຂອບເຂດຊື່ໆ. ພໍໃຊ້ເຂົ້າເບື່ອຊື່ໆ. ບໍ່ ກິນແຕ່ອາຫານ ກິນແຕ່ອາຫານ ບັດເຂົ້າບໍ່ມີ. ເຂົ້າບໍ່ມີ ມັນບໍ່ມີແຮງນະຕູ້. ນີ້ພໍແລ້ວ ແນວອົດຢາກ. ເອີ ເອົາພໍຢູ່ຄືດຽວນີ້ ດຽວນີ້ກໍກິນເຂົ້າໄຮ່ ກິນເຂົ້າໄຮ່ໝົດແລ້ວກິນເຂົ້ານາ. ເຂົ້າໄຮ່ໄດ້ຈັກສອບປີນີ້? ໄດ້ 10 ສອບ ສອງບ່ອນ ສອງບ່ອນໄດ້ 10 ສອບ. ກວ່າຮອດຂອງກຶນະ ຖາມເບິ່ງດູ ກຶເຂົ້າໄດ້ເຂົ້າຈັກສອບໄປນັ້ນນີ້? ເຂົາເຈົ້າຫຼາຍແລ້ວ ເຂົາເຈົ້າຫຼາຍຄົນ. ຖາມເບິ່ງນະ ໄດ້ຈັກສອບນະ ເຂົ້າກຶນະ? ເອີ ເຫຼືອແລ້ວຈ້ະ ເຫຼືອແລ້ວໄດ້ຫ້າສອບ. ເຂົາເຈົ້າສອງບ່ອນ ນະ ນາສອງບ່ອນ. ໃຜນາສອງບ່ອນ? ເຂົາເຈົ້າ ບໍ່ ແຕ່ຂ້ອຍປະໝົດນາສາມບ່ອນ. ເອີ ເຮັດນາທົ່ງດຽວ 2 ປີ. ເອີ ເກັ່ງ ເກັ່ງອີ່ຫຼີຊັ້ນເນາະ. ແມ່ນ ໄດ້ເທື່ອ 50 ໄດ້ເທື່ອ 50. ໂອ້ ໄດ້ 50 ນີ້ກໍ ໂອ້ ໄດ້ຫຼາຍເດ້ຕູ້ເອີຍ. ເອີ 50 ສອບນີ້ ກຸ້ມກິນຢູ່ເດ້ນະ. ປີນີ້ບໍ່ຮອດເລີຍ. ປີນີ້ບໍ່ຮອດຊ້ຳ. ໂອ້ ເນາະ ນ້ຳໃຊ້ລາວນີ້ ນ້ຳໃຊ້ໄວ້ ນ້ຳໄວ້ໃຊ້ໄວ້ສອຍບໍ່? ເອີ ເອີ ໃສ່ນ້ຳລູກກິນ. ເອີ ຢູ່ນຳກັນເລີຍບໍ່? ເອີ ປາດໂທ້ ໄປຕັກເອົາຢູ່ພຸ້ນບໍ່ຕຸ? ຮະ? ຢູ່ໄຮ່ນາພຸ້ນບໍ່? ເອີ ຢູ່ນ້ຳສ້າງໄຮ່ນາ. ຢູ່ນ້ຳສ້າງ ໝ່ອງກຶໄປຕັກພຸ້ນບໍ່ຈັກ ແມ່ນບໍ່? ພາກັນໄປກິນຢູ່ພຸ້ນບໍ່? ໂດຍ ເອີ ແຕ່ວ່າບໍ່ແມ່ນນະ ບ່ອນໂຕ ບ່ອນນ້ຳສີເຫຼືອງໆຫັ້ນບໍ່ແມ່ນ. ຕ່າງຫາກບໍ່? ໂດຍ ໂຕນີ້ມັນເປັນນ້ຳໃສຂາວ. ເອີ ກໍນຶກວ່າໄປອັນນັ້ນ ໝ່ອງອັນນັ້ນນະ ໝ່ອງອັນຂຸ່ນໆນະ. ກິນບໍ່ໄດ້ປະມານຍາມເດືອນ 1 ເດືອນ 2 ແບບນ້ຳສ້າງໂຕນ້ອຍຫັ້ນ ມັນຈະບອກວ່າຈັ່ງກິນນ້ຳສ້າງໃຫຍ່. ເອີ ເນາະ. ແຕ່ລະຄົນເອົາມາເນາະ. ແຕ່ກິນເຂົ້າໜົມ. ຮະ? ກິນແຕ່ເຂົ້າໜົມ. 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 ເອີ ໂອ້ຍ ເນາະ ເອົາສົມມາຕົວະ ຍ່າງເດີ ຄັນເຈົ້າບໍ່ມັກອັນດິບໆນີ້ ຍ່າງໃຫ້ມັນສຸກເດີ ຍ່າງໃຫ້ມັນສຸກ. ດັງແຕ່ຍ່າງ. ຕາມໄປແລ້ວ. ຂົ້ວ ໂອ້ ຂົ້ວໃສ່ໜ້າແມ່ນ ຕະມິນບັກກີ້ໄດ້. ຍ່າງບໍ່ໄດ້. ແບບໃດເກາະ? ລາວວ່າຂົ້ວໃສ່ໜ້າມາບໍ່ ລາວວ່າຍ່າງເອົາ. ບໍ່ແມ່ນແນວນັ້ນ. ມັນເບົາເອເດີ ເບົາກະແມ່ລາວກີ ສະລາພຽດມັນວ່າເປລາມັນຈະນັງກີເບົາເດີ. ເອີ ບໍ່ ເຈັດ ຈະມາຈ້າ. ເອີ ແບບນັ້ນນະ. ທຳໄມລະຈາກລາວ ກໍແມ່ຈາກລາວ ມັນກໍແກະຈາເລີຍກໍເບິ່ງ. ເອີ ແຕ່ລະເທື່ອເຮົາໃຫ້ເດ້ສະຕູ້ ເຈົ້າເຮັດແນວໃດ ຂົ້ວບໍ່? ເອີ ມີແຕ່ຂົ້ວ. ວ່າເດີ ເລັກອັນນະ ຫາເລີຍເດ້. ແກະອອກແລ້ວກໍເອົາ ແກະແລ້ວກໍ ສົມໝູນັ້ນນະ ມາຂົ້ວໃໝ່. ເອີ ແລ້ວກໍຕຳໃສ່ໝາກເຜັດແປ້ງນົວ. ແກງເຊີຍບາດນີ້. ເອີ ແກງ ເອີ ປ່ຽນເມນູໃໝ່. ເອີ ເອົາແລ້ວເນາະ. ເອີ ແນ່ ບໍ່ໄດ້ຄົມ ບໍ່ໄດ້ແມ່ ບໍ່ໄດ້. ມັນບໍ່ຄົມແລ້ວ ມັນມີແຕ່ຊິສົມມັນແຫຼະ. ເອີ ມັນບໍ່ສົມ ມັນບໍ່ຄົມເດ້ຕູ້ເອີຍ. ກິນໂລດ ຄຳວ່າເຈົ້າມັກນີ້ມັນເປັນແລ້ວ ສົມໝູນັ້ນ. ເອີ ມັກລາວມັກຈາເລີຍກໍເບິ່ງ. ເອີ ຄຳເຈົ້າບໍ່ຢາກກິນນັ້ນກໍຍ່າງເອົາກໍແຊບຄືກັນ ໃຫ້ມັນສຸກອີກນະ. ເອີ ໄດ້ເບິດ. ໄດ້ໄປເບິ່ງແລ້ວບໍ່ເຮືອນໃໝ່ນະ? ເອີ ຍັງທັນໄປເບິ່ງ. ຍັງບໍ່ໄປເບິ່ງຢູ່. ເອົາຂຶ້ນໄປຫ້ອຍໄວ້ກ່ອນໄປນະ ຢ້ານໝາກິນເດີ. ໄປຍ່າງໄປເບິ່ງນຳກັນ. ຮຽບຮ້ອຍແລ້ວວ່າ ກ່ຽວເຂົ້າແລ້ວວ່າ ແລ້ວແລ້ວລາວວ່າ. ຢ້ານແຕ່ຫັກ ເນາະ. ໂອ້ຍ ສີແຂວກລົງຫັ້ນ ມັນຊິບໍ່ຕົກຕຸ້ຍຊັ້ນບໍ່? ນະ ມັນຢາກອອກແລ້ວ. ມັນຢາກອອກແລ້ວ. ອອກແລ້ວ ຫັ້ນນະ. ໂອ້ຍ ຫາແນວມັດໄວ້ຕຸ. ຫາຈັກແນວ ເດ້ ແນວມັດຫັ້ນນະ ຫັ້ນນະ ເຊືອກຕຸ. ຢ້ານແທ້ເດ້ພີ່ນ້ອງເອີຍ ຜູ້ເຖົ້າຜູ້ໂອ ຈັກຊິວ່າແນວໃດ. ມັດໄວ້. ຍິງໄວ້ແລ້ວນີ້ນາງເອີຍ. ເອີ ກ່ຽວໃສ່ກັບແມ່ມັນບາດນີ້ ແມ່ມັນໄຫຼນະ. ກ່ຽວຈັ່ງຊີ້ບໍ່? ບໍ່ແມ່ນ. ຈັ່ງໃດ? ກ່ຽວກອດໃສ່ນີ້. ເອີ ນີ້ ກອດ ເອີ ເຢີມ ເອີ ນັ້ນແຫຼະ. ນັ້ນແຫຼະ. ໄຄຢູ່ບາດນີ້ ແໜ້ນຕຶງໆ ໄຄຢູ່ ເນາະ. ລອງເບິ່ງເອົາ ທົດສອບແຫຼະ. ລອງເບິ່ງຄັກ ແມ່ນຫຍັງນັ້ນ? ຂຶ້ນເອົາແກ້ວກ່ອນ ຊື້ແກ້ວກ່ອນ. ອໍ ເກີບ ຄືເຊື່ອງໄວ້ຄັກແທ້ຕູ້. ແກ້ວໄດ້ ໄດ້ອ້າຍ. ຮະ? ແກ້ວ ເກີບນີ້ແກ້ວ. ແມ່ນຊັ້ນບໍ່? ເວົ້າໄປແລ້ວບາດນີ້ ໜ້າຢ້ານກະຈະລັກເອົາໄປກະຄືກະແມ່ນ. ເຂົາເຈົ້າເຄຍເອົາແລ້ວເດັກນ້ອຍເດ້. ເດັກນ້ອຍຂີ້ດື້. ເດັກນ້ອຍຂີ້ດື້ ເຂົາເຈົ້າເຄຍເອົາ ເຂົາເຈົ້າເອົາໄປ. ຢ້ານເຂົາມາລັກເອົາເກີບໄປ ກໍເລີຍເອົາຂຶ້ນໄວ້ໃສ່ກະສອບຢູ່ເທິງພຸ້ນ. ບັດຍາມຢາກໃຊ້ແລ້ວກໍໄປຈົກເອົາແລ້ວຖືໄປບາດນີ້. ຖ້າຖອດໄວ້ຈັ່ງຊີ້ນີ້ ເດັກນ້ອຍມາລັກເອົາເນາະ. ລັກເອົາແທ້ວ່າ ເຕະບອກໆ ຕາຄົນກໍເກັບເອົາໄປ. ບໍ່? ຂີ້ດື້ດຸດັນໃນບ້ານນີ້ອະໄລເດ້ ເຈົ້າວ່າ ອັນນັ້ນນະ. ຄືຫົວຂວັນລະບາດນີ້ເນາະ. ແມ່ປ່ວຍກໍຈະວ່າ ຢ່າເອົາວຽກແມ່ປ່ວຍໄປຈັ່ງໝູນ ເຫັນໄປຈັ່ງເກັບອັນນັ້ນ. ເຈົ້າຈະໄຫ້ໄຫ້ຮ້ອງຮ້ອງລະ ເຈົ້າເມື່ອຍໄຫ້ເຈົ້າກໍປະ. ໃຜໄຫ້ນະ? ເອີກນີ້ໂດກະເຈົ້າ ແມ່ຕູ້ນະໄຫ້. ເຈົ້າຢ້ານໄຫ້ ເຂົາເຈົ້ານະຢ້ານເຈົ້າໄຫ້. ຈະເປຍໄຫ້ກໍເບິ່ງປາກ ຈະເປຍຈະກະປະຕາ. ເປັນຫຍັງຈັ່ງວ່າຢາກໄຫ້? ຢ້ານຈະຖົກໄຫ້ດອກ ໄດ້ເປັນຫຍັງ ຄັນກະຈະລັກເອົາໄປຈະກະ ກະຈະດຶງພົ້ນດຶງເພຈະກະ ຄືອັນເຊືອກງົວຄວາຍຈະກະ ຂາຍ ຫາຍໃສ່ກະເຈົ້າຫັ້ນ. ຈະກະເຈົ້າກໍຮ້ອຍ ຫົວລະກະປະ ປະຈະກະເມືອ ເລາະບ້ານເລາະເມືອງຢູ່ ມາເກັບໃນລູກຫຼານເດີ. ເຄື່ອງຜັກເຄື່ອງພອນກະເຈົ້າ ເຄື່ອງເຮືອນຄອບຄົວເຮືອນຊານໄຮ່ນາຄືກັນ ຖຽງໄຮ່ຖຽງນາໃນບ້ານໃນເມືອງກໍຄັນໄດ້ໄດ້ຂະໜາດ. ປານນັ້ນແຕ່ມື້ເຊົ້າໄປບອກ ລັກຄືເກົ່າເດ້. ຂະໜາດບອກເລີຍເດ້ຫັ້ນເນາະ. ບອກເຈີພໍ່ແມ່ກໍ ມາບອກພໍ່ແມ່ ຈະເພິ່ນວ່າ ຢາກລັກໄປຊັ່ງລັກ ຢາກປຸ້ນໄປຊັ່ງປຸ້ນ. ຕາມມັນ ຢາກຂ້າໄປຊັ່ງກໍຂ້າ ສະລັນຢ່າດຶງເອົາໄວ້ຄອນ ຄືງົວຄວາຍ ແມ່ນຄວາມເຈົ້າ ອາຈານ ອະໄລເດ້ ແລ້ວກໍເມືອ. ມາຄາລະຍະແລ້ວກໍເມືອ. ປະມານນັ້ນ. ປະມານຈັ່ງນັ້ນ ຈັ່ງນັ້ນ. ເອີຍ ເຈົ້າ ເດັກໄລ່ໄປຕ່ອຍແມ່ເລະດ້ວຍຕາແມ່. ຫາຕ້ອງຫາແຍ່ນ້ອງ ນະ ກໍຈະຫາເດາະ ຫາຄືຕະຫຼາດເຮືອນແບບນີ້ ກໍຈະໄປຕອກກໍນອນນະ ຈະຢາກກໍແຍ່ນະ ມັນຈະໄປຕອກໄວ້ແຫຼະ ແຍ່ດ້ວຍຕາ ຈ້າ ນະ ເດ້ ກໍຈະກໍແຍ່ ຈະຕອກກໍເມີນເບິດກັນນຸ ທາງຕະຫຼາດກໍເຫັນນະ. ຈະໄປຈາກທີ່ຫໍຊັ້ນຍັງ ຈະກະຊັ້ນຍັງຈະກະໄດ້ ສັນຍານຕົວແມ່ບໍ່ ສັນຍານຫຍັງຫັ້ນນະ ຮະ ສັນຍານຫຍັງແບບໃດ? ບໍ່ຕູນກໍພໍຮູ້ເປັນບາງຄຳເດ້ພີ່ນ້ອງ. ເອົາ ກໍຈະຕົກຕາແລ້ວ ແລ້ວກໍຈະສັນຍານຊິລາວ ລາວກໍດ່າ. ໃຫ້ຜູ້ເຖົ້າຜູ້ແກ່ດ່າໄດ້ ລູກນ້ອຍອ່ານສັງກັນ. ກໍແຍ່ ເປັນແມ່ນັ້ນ ດົກ ມີແຕ່ຢູ່ໄປເລາະດິນຢູ່ໄກ ແຕ່ຊິເບິດ ເຈົ້າ ບັດຖືກຂໍ້ລາວເວົ້າເນາະ ຊ່ຳຊິພັງເຈົ້າ ຊິກະເຈົ້າໄປ ນະ ບາງເທື່ອຫ້າຄົນ ບາງເທື່ອຫົກຄົນກໍຈະໄປ ເຂົ້າຕາລາງເຮືອນນີ້ ຕົວງອເຂົາບໍ່ໄດ້ຂະໜາດ ຕົວງອເຂົາບໍ່ໄດ້ ຕົວງອເຂົາແປວ່າສອງເບິ່ງ ແລ້ວກໍເຫັນ ພໍ່ເຂົາບາດນີ້ ໂອ້ ເຖົ້າຜູ້ແກ່ກໍຈະນອນເຮືອນ ເຂົາແລ້ວກໍແລ່ນໄປ ແລ່ນໄປຈ້າ ໂອ້ ເຈົ້າຕີໄດ້ຈ້ະ ຕີໄດ້ແລ້ວ ບໍ່? ຈັບໄດ້ຕີເລີຍ ແບບບໍ່ມີໃຜຕີ ບໍ່ມີໃຜຕີ ບໍ່ຫານ ບໍ່ຫານຕີ ບໍ່ຫານເຂົ້າ ຢ່າເພິ່ນແຫຼະບອກ ເມື່ອເພິ່ນ ເມື່ອບໍ່ບອກແລ້ວ ເພິ່ນກໍຍັງລັກຍັງເລັມຢູ່ ກໍຢ່າແຫຼະເນາະ ປ່ອຍເພິ່ນໄປເທົ່ານັ້ນແຫຼະ ເຮັດໄດ້ຊັ້ນ ມີແຕ່ວ່າຂອງເຈົ້າເຊື່ອງໄວ້ດີໆເດີ ເກີບມັນເດີ ຈັກໜ້ອຍເພິ່ນຊິມາລັກເດີ ດີແລ້ວ ຖືກຕ້ອງແລ້ວ ຕູ້ເອົາຂຶ້ນໄວ້ກະສອບເທິງເຮືອນພຸ້ນ ລະ ລັກເອົາໄປຄັນ ລັກເອົາໄປ ເອົາໄປແບບນີ້ ແບບນັ້ນນະ ລັກເອົາໄປເມຍໄປຈ້ະເອະ. ລັກເມຍໄປອີກ ບາດນີ້ ໂອ້ຍ ຫົວຈະດອກພີ່ນ້ອງເອີຍ ບໍ່ຕົ້ນກໍໄດ້. ນົມກໍເອົາ ເຂົ້າກໍເອົາ ໄປຢອກເດ້ ອັນນັ້ນໂປະຕາຍ. ລັກເຄື່ອງຂອງບໍ່ພໍ ໄປລັກເມຍເຂົາອີກ. ເອີ ບໍ່ພໍ. ໂທ້ ຄືຊິວ່າລັກງ່າຍລັກຫຼາຍແທ້ບາດນີ້ຕຸ. ບາດໃນເຮືອນມັນກໍມັນມ່ວນ. ເອີ ມັນມ່ວນ. ໂອ້ຍ ພໍໄດ້ຫົວແລ້ວຕູ້ເອີຍ ບາດນີ້ ໄປ ໄປ ບາດນີ້ ໄປ ໄປຟັງພຸ້ນ ໄປ ໄປເບິ່ງກັນ. ແລ້ວກໍຈະຫ້າມ ຄົນຂາວກໍຈະຫ້າມໄປ. ນັ້ນ ບາດລາວເວົ້າ ພີ່ນ້ອງເອີຍ ໄຫຼລວດໄຫຼລວງ ຂີ້ເຫຍື້ອກໍບໍ່ໄດ້ຂວາງຈັກນີ້ບາດນີ້. ໄດ້ແລ້ວບໍ່ເຮີ້ຍ ບາດນີ້ເຮີ້ຍ ໄດ້ແລ້ວບາດນີ້ ສຽງດັງແອດໆແຫຼະ ໄດ້ແລ້ວກຶ. ເອີ ຕົວນີ້ບາດ ເອີ ຕົວນີ້ແລ້ວໃຫ້ເວົ້ານະ. ອັນຈັກຄືເກົ່ານະ. ບໍ່ ຕົວນີ້ຕົວແລ່ນລ່ອງເດ້. ທາສີແລ້ວເນາະ. ຮຽບຮ້ອຍແລ້ວ ເກັບສີນະ ແນ່ ໄດ້ແລ້ວບາດນີ້. ເອີ ແນ່ ອັນໃດ? ຫຍັງເດ້ ເພິ່ນຊິພາກັນເຮັດຫຍັງເດ້ບາດນີ້? ຄືຈະວ່າຊີ້ໄວໆຢູ່ ຄືພາກັນຊີ້ໄວໆຢູ່ ພາກັນເຮັດຫຍັງບາດນີ້? ໄປເອົາກະສອບ. ເອີ ຮະ ຄືຊິບໍ່ບາບບໍ່ວ່າຊັ້ນ? ບໍ່ບາບດອກ. ລາວກໍລ່າເລີງເດ້ເນາະ ຫຼັງຈາກທີ່ເຮົາໄດ້ເຂົ້າມາ ແລ້ວກໍແບບມີໝູ່ປາກໝູ່ເວົ້າໄດ໋ພີ່ນ້ອງ ລາວກໍແຈ່ມໃສມ່ວນຊື່ນຂຶ້ນໄດ໋. ເດ້ຕູ້ ເຮັດແນວໃດ? ຄືຊິພາເຮັດຫຍັງບັດນີ້? ຕ່ອຍໄວ້ມັນ ຕ່ອຍນະ. ຮະ ໂອ້ ເສດໄມ້ນີ້ບໍ່? ເອົາໄວ້ຈຸພື້ນຫຼັງໄຟບໍ່? ເອີ ເກັບໄວ້ຕູ້ເອີຍ ຊັ້ນກໍໄດ້ ເອົາໄວ້ໃຊ້ໄວ້ສອຍ. ເສດໄມ້ເສດຫຍັງນະ ໄວ້ຈຸຟືນ ໜຶ້ງເຂົ້າໜຶ້ງນ້ຳ. ນັ້ນ ເອົາ ພາກັນເກັບຖ້າເດີ ດຽວໄປເບິ່ງທາງອ້າຍຊ່າງລາວກ່ອນ. ໄດ້ແລ້ວບາດນີ້ພີ່ນ້ອງ. ເອີ ສຸປັກ ສຸປັກ. ບ້າ ເກືອບບໍ່ແລ້ວ. ເປັນແນວໃດບາດນີ້? ຄື ແປງໄດ້ເທື່ອ ແປງໄດ້ລະສາມໂຕແລ້ວມັນຍັງບໍ່ໄດ້. ກີ້ນີ້ມາເຖິງຈັ່ງສາຍໄຟຂາດບັດນີ້ນີ້. ອ່ານ ເຮົາເວົ້າຢູ່. ພໍແປງແລ້ວ ໄດ້ແລ້ວກໍ ໄດ້ກໍງຽບລົງ ເອົາປິ່ນຂຶ້ນ ປິ່ນຂຶ້ນບັນໄດ. ເອີ ໄດ້ແລ້ວອະ. ເອີ ໄດ້ມາຢັນຕົວນີ້ໄປໂປະໆນີ້. ແມ່ນອີ່ຫຼີ ເນາະ. ຈະຈັບຫ້ອຍໄວ້ແລ້ວກໍບໍ່ຮອດ. ລັອກໄວ້ເລີຍ. ລັອກໄວ້ ມັນງານຕົກກ່ອນ. ໂອ້ຍເນາະ ເອົ້າ ຊັ້ນ ອັນເຈົ້າເພິ່ນນີ້ມັນນັ້ນແລ້ວໄປຊະໃນຂັ້ນຕອນຂອງເພິ່ນ. ໂອ້ຍ ເກືອບບໍ່ແລ້ວລາວວ່າ ອ້າຍລາວ. ແຄ່ບໍ່ເຮັດງານເລີຍມັນຂາດ. ເອີ ມາແຕ່ແປງຕົວນັ້ນຕິ. ນີ້ ມາເບິ່ງໃໝ່ເດີ. ເຮົາຢ້ານເປັນໄດ້ສາຍເຮົາອະ. ໂປ້ນີ້ ເວລາສຽບໄປປິ່ນຂຶ້ນມັນ ເອົາລົງມັນງອດ. ເອີ ສັງເກດແລ້ວບາດນີ້ ສັງເກດແລ້ວວ່າມັນເປັນສະວິດ ມັນຄືແປງຫຼາຍເທື່ອແລ້ວ. ເອີ ສະຫຼຸບແລ້ວຢ້ານບໍ່ແມ່ນແລ້ວຕົວນັ້ນ ນຳສະວິດນະ ເຮົາກໍຢ້ານສາຍໄຟບາດນີ້. ໂປ້ນີ້. ເອີ ເອີ ຈັບພິລຸດແລ້ວເນາະ. ຈັບພິລຸດ. ເວົ້າ ໄປລົງມັນໄດ້ເດ້ບັດນີ້. ເປັນສາຍໄຟ. ນັ້ນແຫຼະ ເຮົາທ້ວງຢູ່ ເຈົ້າເປັນສາຍໄຟປະຈັກວ່າ. ສາຍກໍຄືມັນເປັນສາຍຝອຍຂຶ້ນມາ ຄືບໍ່ຂາດ ຄືວ່າໄດ້. ຈົນປິ່ນຂຶ້ນປິ່ນລົງພີ້ ເນາະ. ນີ້ ໄກຢູ່ຊັ້ນບາດນີ້. ໂອ້ຍ ໃຄແຕ່ໄດ້ເສົາແຫຼະ. ໂຕຕັ້ງຫັ້ນນະພີ່ນ້ອງ ໂຕຄ້ຳອັນນັ້ນນະ. ພຸ້ນ ພາກັນທຳຄວາມສະອາດລະບາດນີ້. ອອກກຳລັງກາຍຍາມແລງເນາະຕຸ້ເນາະ. ເບິ່ງໄດ້ຄືບາດຕີນເດ້. ເກັບທ່ອນໄວ້. ນ້ຳໃຈເພິ່ນພີ່ນ້ອງ. ມັກນີ້ເພິ່ນ ສະປອນເຊີ ສະປອນເຊີ ຮຽບລົງຮຽບຮ້ອຍ. ເອົາ ມາໄວ້ພີ້ເດີ. ນີ້ແຫຼະ ກອງໄວ້ຢູ່ນີ້ແຫຼະ. ເບິ່ງໄດ້ສັງກະສີບາດໄດ້ນາເອີຍ. ທຳຄວາມສະອາດກ່ອນພີ່ນ້ອງເນາະ. ເບິ່ງໄດ້ຄືບາດຕີນເດ້ເຮີ້ຍ. ນີ້ເກັບສົງເກັບສີກັນແລ້ວຮຽບຮ້ອຍ. ຕ້ອງຢ່ອງຢູ່ບາດນີ້ພີ່ນ້ອງ ພໍດີງາມເນາະ. ບໍ່ນ້ອຍບໍ່ໃຫຍ່ ພໍດີແບບກະທັດລັດເລີຍຊ່ຳນີ້. ຄັກແທ້ ຍັງໄວ້ເພື່ອເພິ່ນຂາຍຢູ່ບໍ່ເຮີ້ຍ ຢູ່ທາງພີ້? ທັງຫວຽດທັງຫຍັງເພິ່ນມາຊື້ຢູ່ບໍ່ ພວກຂວດ? ເກັບໄວ້ຂາຍກໍໄດ້ ຄຳວ່າເພິ່ນຊື້. ຕົວນີ້ຈະຊື້. ຖ້າ M100 ໄດ້ຊະ ກົດນ້ຳກົດນ້ຳນີ້ ບໍ່ໄດ້ ເພິ່ນບໍ່ໄດ້ຊື້ບໍ່? ກົດນ້ຳນີ້. ຊື້ຄືກັນບໍ່? ໂດຍ. ນີ້ເກັບໄວ້ຂາຍຊະ ໄດ້. ຕູ້ບອກວ່າເກັບໃຫ້ກຶໄດ້ຫຼືວ່າເດ້. ເກັບໃຫ້ກຶ? ເກັບໃຫ້ໂຕນະ. ບໍ່ ເກັບໃຫ້ລາວເອງ. ເກັບ. ແລ້ວຢ້ານກຶເອົາ. ຢ້ານກຶເອົາ. ໂອ້ຍ ຢ່າກົວເດ້ເນາະ. ເວລາເພິ່ນມາຫາຊື້ເຮົາກໍຂາຍ ໃຊ້ເປັນປະໂຫຍດເດ້ ເພາະມັນປວດນ້ຳ. ເອົາ ເພື່ອຢາກໃຫ້ນ້ຳໃຫ້ໃນແມ່ນເນາະ ໄວ້ຢູ່ໄວ້ກິນ ຈົນບໍ່ກ້າປາກ ວ່າຊັ້ນ. ຊິເວົ້າແຮງໄປ ຢ້ານເຄື່ອງເພິ່ນຫຼັບບາດນີ້ ຢ້ານເຄື່ອງເພິ່ນບໍ່ຕິດ ຈົນໄດ້ຊີ້ໆເອົາກັນ. ໃກ້ແລ້ວບາດນີ້ ແລ້ວຮຽບຮ້ອຍແລ້ວ. ນີ້ພີ່ນ້ອງ ຄ່ຳມາກໍເລີ່ມມັນນັ້ນແລ້ວບາດນີ້ເນາະ ເລີ່ມມັນນິ່ງໆແລ້ວລະບາດນີ້ ພໍດີແລ້ວ ຊິໄດ້ອັນອາບນ້ຳໄດ້. ມາໄວ້ ມອມຈະບ້າ ໄປກະໂດດແນນ. ໄປທາງໃດບາດນີ້? ໄວ້ນີ້ແຫຼະຫຼາຍ. ພໍລະ ສ່ຳນັ້ນກໍໄດ້ເນາະ. ມອມ ມອມນີ້ຄືຫຍັງ? ຊື່ລາວ. ອໍ ຊື່ລາວເອງບໍ່? ມອມບໍ່ຕິເນາະ ທາງເຮົາບໍ່ຮູ້ນຳນາ ກໍຊິວ່ານີ້ພີ່ນ້ອງ. ພໍດີທາງນ້ອງເພິ່ນມາເກັບທຳຄວາມສະອາດຊ່ອຍແມ່ຕູ້ວ່າຊັ້ນຊະ. ແມ່ນອີ່ຫຼີບໍ່ອ້າຍ? ຂາດບໍ່? ຫັ້ນນະ ເຮົາເວົ້າແລ້ວ. ຫັ້ນ ປານນັ້ນວ່າຈະເປັນນຳຊີວິກຕິ. ມັນກໍມີຜົນນຳເດ້. ມີຜົນບໍ່ໄດ້ ລອງເບິ່ງຕົວນີ້ບັດນີ້. ປ່ຽນໃໝ່ບາດນີ້. ເອົາຄີມກໍບໍ່ໄດ້ເອົາມາ. ຮັກ ມັນເຖົ້າ ມັນເຖົ້າ ມັນຍັງຮັກ. ຮະ? ຄົນເຖົ້າມັນຍັງຮັກ. ແນວມັນແຫຼະ. ໂອ້ ມັນດີແລ້ວ ເຂົາໃຊ້ເບິດເຂົາ. ເອົາ ໂອ້ຍເວີຍ. ໃຊ້ກໍໄດ້ຕິ. ໃສ່ຫັ້ນແຫຼະ ເວລາໄຟຊັອດເປັນຫຍັງ. ເປັນສາຍດິນບໍ່ຕົວນັ້ນນະ? ປຽກມາຫຍັງ. ທີ່ມາຍັດໃສ່ໃໝ່ເນາະ. ສາຍດິນເດ້ຕົວນັ້ນນະ. ຍາມເລີຍບໍ່? ຄວາມປອດໄພຄືເວົ້າຫັ້ນແຫຼະ ເວລາມັນຊັອດມັນຫຍັງມາ. ນີ້ ຄັນດູດນະ ຄັນໄຟດູດ ຖ້າຕີນເຮົາອອກເລີຍ ອອກຫຍັງ. ໂອເຄເນາະ. ຕ້ອງຍ່ອງຢູ່ຕິກຶ? ໂອ້ຍ ແຊວລາວເບິ່ງດູ ແຊວລາວເບິ່ງດູ. ມາເວີຍ ເຕືອນເວີຍ ເຕືອນເວີຍເດີ. ເບິ່ງເດີ. ເອົາ ລາວເກັບເອົາກະຊາມໄປແລ້ວ. ຈັກແລ້ວເຮີ້ຍ. ຄືມີກະສົງກະຊາມບາດນີ້ຕິ. ໄດ້ກະຊາມມານຳບາດນີ້. ແມ່ຕູ້ ກະຊາມໃຜນະ? ກະຊາມເຮືອນຫຼັງນັ້ນບໍ່ຈັກ. ຢ້ານເຮືອນແມ່ຕູ້ເພິ່ນຫຼັງນັ້ນໄດ໋. ມີແຕ່ບອກເອງເດ້ລະວ່າ. ເກັບເອົາໄວ້ຊື່ໆເນາະ ເກັບໄວ້ໃຫ້ຊື່ໆ. ບໍ່ຮູ້ຄືກັນ. ມັນປິວມາແຕ່ພຸ້ນແຫຼະ ເຮືອນແມ່ຕູ້ຫຼັງນັ້ນບໍ່ຈັກ. ມັນປິວມາແລ້ວ. ຍັງຝັນດີບໍ່? ຮະ? ຢ້ານລາວຮ້າຍວ່າຕິ. ມາ ກູໄປດອງແມ່ນຕະໄມ ໄງດອງແມ່ນຕະໄມ ຫ້ອງ ເອີ ໄມ້ອະ ກູໄປຕະໄມເດ້. ບໍ່ໄດ້ງານໄດ້ເຮັດຫຼັງໃໝ່. ເອີຍ ຫົວເຈົ້າດອງໃໝ່ມາເບິ່ງ ກູໄປດອງເກີມ. ເຮັດແຕ່ຂ້ອຍໃໝ່ ເຮືອນຕໍ່ມີແຕ່ເຮືອນຫຼັງເກົ່າ ເຮືອນຫຼັງໃໝ່ນະ ຍັງຄືກັນ. ເຈົ້າ ບໍ່ແມ່ນແນວມາໄປ. ເນາະຕູ້ເນາະ ໄປຊິໄປສູ່ເຮືອນເຮົາເນາະ. ແມ່ນ ກໍມີແຕ່ເຊາະ ມີແຕ່ເຮືອນໃໝ່ນັ້ນລະ. ເຮືອນຂອງນາຍຊື້ໃໝ່ ນະ ເຈົ້າກໍເຮັດເອງ ບໍ່ໃໝ່. ຄືເຮືອນຫຼັງເກົ່າ ແລະເຮືອນຫຼັງຄືເຮືອນເກົ່າຢູ່ມັງ. ຄືເຮືອນຫຼັງເກົ່ານີ້ ເຮືອນຫຼັງເກົ່າຫຼັງໃໝ່. ເຂົ້າໃຈແລ້ວ. ເຂົ້າໃຈ. ເດີ ຕົງແມ່ ບ້ານເດີ ນີ້ລະມັນຕັດໄດ້ເຍອະໄໝ? ນີ້ ເກ ມັນແຕະໂດເກ ມັນແຕະກ້ອຍ ຂີ້ກ້ອຍຂີ້ໄກ່ ຂີ້ກອກຂີ້ໄກ່ ຂີ້ໄກ່ຕິດເຊື້ອ. ຂີ້ໄກ່ມັນນະ. ບໍ່ໝິ່ນບໍ່ຕູ້? ບໍ່ ແມ່ນຄືກັນນະ ມາວັນນອນນຳກັນ. ນອນກັບໄກ່. ປາດໂທ້ ເອົາໄກ່ເປັນໝູ່ບໍ່? ເນາະ ມັນຈຶ່ງພໍຫັ້ນແຫຼະຊັ້ນ. ນອນນຳກັນ. ໄປ ບັດນີ້ຕາເວັນຊິຕົກດິນແລ້ວ ຫາອາບນ້ຳອາບໃນ. ອາບນ້ຳແລ້ວບໍ່? ບໍ່. ວາຍ ພີ່ນ້ອງເພິ່ນກໍຍັງແຊວບໍ່ຕູນຢູ່ ຢ່າຖາມເດ້ບໍ່ຕູນເດີ ຄ່ຳນີ້ອາບນ້ຳແລ້ວບໍ່ ວ່າຊັ້ນ. ຄືຈັ່ງວ່າມັນແທງໃຈຫຼາຍຄົນຢູ່ເດ້ ວ່າຊັ້ນ ຜູ້ບາງຄົນເພິ່ນບໍ່ອາບ ວ່າຊັ້ນເນາະ. ໄປເລີຍບາດນີ້ ຄືເອີຍ ຜູ້ ວ່າງໆໄປແລ້ວ. ໄປອາບນ້ຳບໍ່? ບໍ່ໄດ້ໄປອາບນ້ຳເລີຍ. ໂອ້ຍ ຢ່າຫົວເດີເນາະ. ເອົາໄປຊັ້ນ ຄືກໍຊິໄດ້ເຊັນໄວ້ຈັກອັນນີ້. ຖ້າເບິ່ງຄືກັນ. ບໍ່ ຢ່າເວົ້າຈັ່ງຊັ້ນກໍເຮີ້ຍເນາະ ເຫັນວ່າກໍໄດ້. ບໍ່ເປັນຫຍັງດອກ ມື້ນີ້ມັນອາກາດຖືວ່າເລີ່ມນິ່ງແລ້ວເດ້ ຊ່ວງແລງໆມານີ້ກໍໄດ້ເນາະ. ໄປຊັ້ນ ບາດນີ້ຢູ່ດີມີແຮງ ຂອບໃຈຫຼາຍໆລະ. ມາຫາແຊວແມ່ຕູ້ເພິ່ນແດ່ ຢາກໃຫ້ແມ່ຕູ້ເພິ່ນ ອັນນີ້ໄດ້ພີ່ນ້ອງ ອັນເວົ້າເລື່ອງເຮືອນເພິ່ນນີ້ກໍໄດ້. ຢ້ານແມ່ຕູ້ເພິ່ນຮ້າຍວ່າຊັ້ນ. ໂອ້ຍ ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆເນາະ. ໄປ ສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງ ສະບາຍດີເດີ.